ບັກສ່ຽວພຽນຫິ້ວກະເປົາຈົວ. ໄລຟ໌ສົດແລ້ວບາດນີ້ ເພິ່ນໃຫ້ໄລຟ໌ແລ້ວ. ທອງສິນ ທອງສິນນີ້ກະອະດີດນາຍບ້ານເພິ່ນ ອະດີດເພິ່ນອອກພັກຜ່ອນບຳນານແລ້ວ ຍັງໜຸ່ມຍັງນ້ອຍຢູ່ ກໍໃຫ້ບຳນານ. ຮັບບາດຈົວ ອັນນີ້ໝໍປ່ຽນ ປກສ ປກສ ເນາະ. ແມ່ນແລ້ວ ແມ່ນແລ້ວ ແມ່ນ ຮັບບາດຈົວ. ອັນນີ້ຍາພໍ່ເນາະ ຍາພໍ່ບຸນມາ ເພິ່ນບວດແກ້ບະ ອັນນີ້ຍາພໍ່ ແມ່ນໜາມັນຍາພໍ່ ຍາພໍ່ບຸນມາ ເພິ່ນບວດແກ້ບະ. ໄດ້ດູເດ້. ຍາພໍ່ມອນ ອັນນີ້ໂຮງງານຊີມັງ ພະນັກງານໂຮງງານຊີມັງ ໄຟຟ້າ ໂຮງງານຊີມັງ. ອັນນີ້ຕຳຫຼວດເບຍນີ້ ນາຍຕຳຫຼວດເບຍ ທະວີໄຊ ບຸດຕະວົງ ເດີນີ້ເດີ ລູກຊາຍຂອງຂ້າພະເຈົ້າຜູ້ໄລຟ໌ສົດຢູ່ນີ້ແຫຼະ. ເບິດນີ້ ນີ້ ເອົາກໍໄປຕໍ່ພຸ້ນຕິ ຈຸນີ້ໄປຕໍ່ພຸ້ນ. ນັ່ງກໍນັ່ງ ບັດລະຈະມາ ໃຜໄປກັບ ເພິ່ນໄປເລື້ອຍໆໄດ໋. ໄປຕໍ່ເບື້ອງພຸ້ນຕໍ່ຕິ. ຢາກສູບຢາເດີ ຜູ້ໄລຟ໌ສົດ ໃຊ້ຢາສູບ ໃຊ້ຢາສູບຢູ່ເສຍ. ໄລຟ໌ສົດ ພຽງຖ່າຍວິດີໂອ ໄລຟ໌ສົດ. ຖ່າຍວິດີໂອບໍ່ນີ້? ໂອ້ຍ ນີ້ ເພິ່ນວ່າໄລຟ໌ສົດ ກໍໄລຟ໌ ບໍ່ໄດ້ ວິດີໂອກໍຢ່າເນາະ. ເຮັດຫຍັງນະລູກ? ຮະ? ໄດ້ໃສ່ຢູ່ດອກ ມື້ນີ້ໄດ້ໃສ່ຢູ່ດອກ. ໄດ້ໃສ່ຢູ່ດອກ ບໍ່ຕົກໃຈ. ຍັງຫຼາຍບໍ່? ແຮງມັກຫຼາຍໆນະ. ໂງ່ພຸ້ນເລີຍ. ໂອ້ຍ ໄດ້ສູບຢາແລ້ວມີແຮງເດ້. ເນາະ ແດດແລ້ວ. ເລາະມາເລີຍເດີ ເລາະມາເລີຍເດີ ຢ່າໄປຟັງຄວາມຄົນເດີ ຟັງຄວາມຂ້ອຍພີ້. ເລາະມາບໍ່ຕ້ອງກັບຫຼັງ ໄດ້ຖ່າຍຢູ່ແລ້ວ ມື້ນີ້ເບິດມື້. ສາວປາກເຊເອີຍ ຢ່າບໍ່ຍິ້ມກໍໄດ້ດອກ ຂ້ອຍເຫັນແລ້ວ. ສາວປາກເຊໃຕ້ ຮ້ອນແລ້ວ ປູນີ້ກໍໄດ້. ງາມ. ກໍງາມມາແລ້ວ. ຢືນພຽງຍາໂທນກໍຢູ່ໄລ່. ໂອ້ຍ ໄດ້ຫຼາຍແລ້ວ ເວົ້າແລ້ວ ໄດ້ຫຼາຍແລ້ວ. ຂ້ອຍບໍ່ຢາກໃກ້ປານໃດ ຂ້ອຍຄັນ ໄລ່ພ້ອມແມ່ ເວົ້າພ້ອມແມ່. ຈັກແນວໃດ ຄົນສູບຢາ ຈັກເຮັດແນວໃດ. ຖ້າສູບຢາຈະໄປໃກ້ເພິ່ນໄດ໋. ເພິ່ນຫອມບໍ່? ວັດດູກິໂລເດ້ນີ້ເດີ ທາງໃນ ທາງໃນຫໍແຈກ ວັດດູກິໂລ ທາງໃນ ບ່ອນຍາຄູເພິ່ນສັນເຂົ້າ ທາງໃນເສົາໂຣມັນບັກໃຫຍ່ໆ. ໄປອີກຕຸ້ຍ. ໂອ້ຍ ກູຖ່າຍເອົາມຶງເລີຍເດີຕຸ້ຍເອີຍ ເຫັນແລ້ວຊະ. ແຂກເພິ່ນມາຈົກເຂົ້ານີ້ເນາະ ແຂກມາແຕ່ບ້ານກະແສນເນາະ ແມ່ນບໍ່? ແຂກເພິ່ນມາຈົກເຂົ້າ ມາແຕ່ບ້ານກະແສນກັບຫຼານບໍ່? ລູກຊາຍບໍ່ ຫຼືຫຼານ? ຫຼານບໍ່? ຫຼານ ມາກັບຫຼານນີ້. ຕັດຜົມໃຫ້ແດ່ເດີ ຕັດຜົມໃຫ້ແດ່ ມັນຈັ່ງຫຼໍ່. ມື້ອື່ນລະຕັດ. ມາແຕ່ບ້ານໃດນີ້ແຂກ? ໂອ້ຍ ນາແພກ ພໍ່ໃຫຍ່. ຮະ? ນາແພກ ນາແພກນາຈານເຮົານີ້ຫວາ? ໂດຍ ໂດຍ. ຍັງມີຜູ້ອຶດເຂົ້າອຶດນ້ຳຢູ່ເນາະ ນາແພກເນາະ. ໂອ້ ຍ່ານະບໍ່ຢູ່ ຈຸເຈົ້າຈັ່ງອຶດເຂົ້າ. ຍ່າຫຍັງ? ຍ່າເກື້ອ. ມີບໍ່ຍ່າເກື້ອ? ໂອ້ຍ ເພິ່ນເສຍແລ້ວ. ເອີ ເພິ່ນເສຍແລ້ວ ເພິ່ນທຸກ ເພິ່ນເສຍແລ້ວບໍ່ມີຜູ້ໃຫ້ເຂົ້າຈຸເຈົ້າ. ໂດຍ. ຈຸເຈົ້າເລີຍທຸກ ແຕ່ເກົ່າຈຸເຈົ້າກິນເຂົ້າບາດເພິ່ນ ແມ່ນບໍ່? ໂດຍ. ເພິ່ນຕັກບາດແລ້ວກິນເຂົ້າບາດເພິ່ນ ຈັ່ງໄດ້ມີຢູ່ມີກິນເນາະ. ໂດຍ. ເພິ່ນເສຍແລ້ວຍ່າເກື້ອ. ໂດຍ. ດຽວນີ້ໃຜເປັນອະທິການວັດຢູ່ຫັ້ນ? ຍ່າຫຍັງ? ຍ່າເສດ. ຮະ? ຍ່າເສດ. ຍ່າເສດ. ບໍ່ແມ່ນຍ່າທ່ານຫຍັງກໍໃຫຍ່ໆນະ? ຍ່າທ່ານລັດ. ເອີ ຍ່າທ່ານລັດ ບໍ່ແມ່ນຫວາ? ແມ່ນແຫຼະ. ແນ່ ເຈົ້າອະທິການນະຫັ້ນນະ. ໂດຍ. ເອີ ເພິ່ນຊິມາເວົ້າຍ່າເສດ ບໍ່ແມ່ນເດ້. ຍ່າເສດນະຫຼັງໆ. ເອີ ຜູ້ຮອງເພິ່ນນັ້ນນະ. ເອີ ຜູ້ໃຫຍ່ແລ້ວກໍເວົ້ານີ້ນະ ຍ່າທ່ານລັດ. ໃຫຍ່ຍັງຜູ້ດຽວນັ້ນແຫຼະ. ເອີ ໂດຍ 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 ໂດຍ. ໂອ້ ບ້ານນາແພກເນາະ ຖ້າຈົກເຂົ້າເດີ. ໂດຍ. ມີຖົງໃສ່ແລ້ວບໍ່? ຕຽມໄວ້ແລ້ວບໍ່? ໂດຍ. ຫຼາຍແລ້ວຂອງກິນໃດ໋. ມັນກໍບໍ່ຫຼາຍແຫຼະ. ເອົາກະເປົາໄດ້ ມີກະເປົາເອົາບໍ່? ເອົາ. ຫາຖົງຢາງນີ້ໄປໂລດ ໄປປືດເບິ່ງໃນນີ້ຫາ ໃນບ່ອນຂະຫຍະເຂົານີ້ມີຖົງແລ້ວເອົາໂລດນີ້ ໄປປືດມາເບິ່ງນີ້ ນີ້ມາປືດເບິ່ງໃນແຖວນີ້ ເອົາຖົງຫັ້ນ ຫຼາຍໄດ໋ຂອງກັນນີ້ ເຈົ້າເອົາເມືອບໍ່ເບິດດອກມື້ນີ້ຫາ. ມີສາມຄົນເນາະ ແຂກມາຂໍເຂົ້າໃນວັດບ້ານດົງກິໂລເຮົານີ້ເນາະ ມີສາມຄົນ. ເຖົ້າແກ່ໂຮງງານນ້ຳດື່ມ. ເອີ ໃຫ້ມັນແລ້ວ. ທ່ານເສົານີ້ ຫົວໜ້າພໍ່ບ້ານນັ້ນນີ້ ພໍ່ບ້ານເສົາ ຮອງເຂົາລາວກໍໄດ້ ກັບທ່ານເສີຍນີ້ກໍພໍ່ບ້ານນີ້ ສີເສີຍນີ້ ສີເສົານີ້ ພໍ່ບ້ານເບິດ ຮອງເຂົາເຈົ້ານີ້ ຮອງທ່ານພົງສະຫວັດ. ເປີດເປດອັນນີ້ ນ້າສາວທອງໄປນັ່ງເດືອຕາກແດດນະ ປະກັນເຂົ້າພຸ້ນຕົວະ. ເອີ ເອີ ທາງ ເອີ ຈ້າ ຈ້າ ຈ້າ. ແລ້ວແລ້ວແມ່ນບໍ່ບາດນີ້? ເອົາ ໄປຖ່າຍທຳ.